ໂດຍ ສະບາຍດີ ນ້ອງມີຊື່ວ່າ ເທບປະເສີດ ເພັງນາເມືອງ ເປັນນັກສຶກສາການແພດປີ 1. ມື້ນີ້ຈະມາສາທິດກ່ຽວກັບການສັກຢາເຂົ້າກ້າມຊີ້ນເນາະ. ແຕ່ວ່າກ່ອນອື່ນໝົດ ເຮົາກໍຕ້ອງສຶກສາປະຫວັດຂໍ້ມູນຂອງຄົນເຈັບກ່ອນ. ແຕ່ວ່າຄົນເຈັບຊື່ ທ້າວ ຂໍ ອາຍຸ 50 ປີ ຢູ່ບ້ານສະພານໄຊ ນະຄອນປາກເຊ. ຜ່ານມານອນໂຮງໝໍໄດ້ 2 ມື້ເນາະ ຫຼືວ່າຕາມແຜນການປິ່ນປົວຂອງທ່ານໝໍແມ່ນໃຫ້ສັກຢາພາລາເຂົ້າທາງກ້າມຊີ້ນສະໂພກ. ຫຼັງຈາກເຮົາສຶກສາປະຫວັດຂໍ້ມູນຂອງຄົນເຈັບແລ້ວ ເຮົາກະມາທັກທາຍສະບາຍດີຄົນເຈັບເນາະ. ໂດຍ ສະບາຍດີພໍ່ ພໍ່ຊື່ຈັ່ງໃດເດ ຢູ່ບ້ານ? ໂດຍ ນ້ອງມີຊື່ວ່າ ເທບປະເສີດເດີ ເປັນນັກສຶກສາການແພດປະຈຳຢູ່ຕຶກນີ້. ມື້ນີ້ລູກຈະມາສັກຢາໃຫ້ພໍ່ເດີ ແຕ່ວ່າພໍ່ໄດ້ຊື້ຢາຕາມທ່ານໝໍເພິ່ນສັ່ງໄວ້ແລ້ວເນາະ. ໂດຍ ລູກຂໍເບິ່ງຢາເດີ. ໂດຍ ແຕ່ວ່າພໍ່ຊື້ມາຄົບແລ້ວ ລູກຂໍໄປກຽມອຸປະກອນກ່ອນເດີ. ຫຼັງຈາກນັ້ນເຮົາກະມາຈັດສະຖານທີ່ເນາະ ປິດຜ້າກັ້ນ ເປີດໄຟ ປິດພັດລົມ ແລ້ວກະຈັດທ່ານອນຄົນເຈັບ ໄປນອນທ່າທີ່ຫງາຍຫຼັງເນາະ ແລ້ວກະຄືໝ່ອງທີ່ຈຳເປັນທີ່ເຮົາຈະສັກ. ຫຼັງຈາກນັ້ນແລ້ວເຮົາກະມາລ້າງມື ຫ້າຂັ້ນຕອນເນາະ. ຈາກນັ້ນເຮົາໃສ່ຜ້າກັນ. ເຮົາຕ້ອງກຽມອຸປະກອນເນາະ. ຫຼັງຈາກກຽມອຸປະກອນແລ້ວ ເຮົາກະມາແກະກິນຢາ. ຫຼັງຈາກນັ້ນເຮົາກະມາເອົາເຕົ້າ 70 ເນາະ ໃສ່ໃນສຳລີ. ແລ້ວເຮົາກະມາເຊັດຫຼອດຢາເນາະ ເຊັດໝ່ອງເຮົາຊິຮັດ ແລ້ວເຮົາກະຮັດ ແລ້ວເຮົາກະມາເອົາເຂັມ ເພື່ອເຮົາຊິປ່ຽນດວງເນາະ ເຮົາຊິໃສ່ດວງ. ຈາກນັ້ນເຮົາຊິ ຢາມັນໃສ່ ຫຼັງຈາກນັ້ນເຮົາກະມາປ່ຽນຫົວດູດໃສ່ຫົວສັກເນາະ. ຫຼັງຈາກໃສ່ຫົວສັກເຮົາກະໄຫຼລົງ ໄຫຼອອກຢອດໜຶ່ງເນາະ ເຮົາກະໄຫຼໄປສາມຕົວ. ຫຼັງຈາກນັ້ນເຮົາກະມາລ້າງມືໄປຫາຊ້ອນເພິ່ນ. ຫຼັງຈາກລ້າງມືແລ້ວມາໃສ່ສົບມືເນາະ. ຈາກເຮົາໃສ່ຊຸມມືແລ້ວ ເຮົາກໍມາຈັບມາສ້າງຕົວທີ່ເຮົາຂຽນປະມານນີ້ ໂດຍເຮົາຈະສັກຢູ່ທີ່ກົ້ນເຈັບເນາະ ມັນຊິແບ່ງອອກເປັນ ແບ່ງອອກເປັນໜຶ່ງສ່ວນສີ່ເນາະ ຈາກກະດູກອ່າງຊ້າງເນາະ ມາຫາເບື້ອງໃນກົ້ນ ແລ້ວກະຕາມຮ່ອງກົ້ນລົງມາເນາະ ມາກົກຂາ ມາສັກຢູ່ເບື້ອງເທິງ ຢູ່ໜຶ່ງສ່ວນສີ່ເນາະ ຂອງກົ້ນ ໂດຍເຮົາຈະເອົາມືເບື້ອງທີ່ບໍ່ຖະໜັດຍາດຜິວໜັງອອກເນາະ ແລ້ວກະເຮັດມຸມ 90 ອົງສາ ສັກລົງໄປ. ໂດຍຕາມເຕັກນິກຂອງເຮົາແມ່ນສອງໄວໜຶ່ງສັກເນາະ ສັກເຂົ້າໄວ ເມື່ອສັກເຂົ້າແລ້ວເຮົາກະດູດຂຶ້ນໜ້ອຍໜຶ່ງ ວ່າມີເລືອດອອກມາບໍ່ ຖ້າມີເລືອດຂຶ້ນມາແມ່ນເຮົາຈະຢຸດສັກທັນທີເນາະ ຖ້າບໍ່ມີເລືອດເຮົາຈະຄ່ອຍເກັງລົງ ຫຼັງຈາກນັ້ນເຮົາກະຖອດຂຶ້ນເນາະ ຖອດຂຶ້ນເອົາສຳລີໄວ້ ແລ້ວເຮົາກະມາເກັບເຂັມເຮົາ ແຍກສ່ວນປາຍເຂັມຂຶ້ນໄປອີກ ແລ້ວກະຕົວເຂັມມັນຂຶ້ນໄປອີກຕ່າງຫາກເນາະ. ຫຼັງຈາກນັ້ນເຮົາກະແນະນຳຄົນເຈັບວ່າບໍ່ໃຫ້ບີບ ຫຼືວ່າເກົາໝ່ອງທີ່ເຮົາສັກເນາະ ວ່າເປັນຈັ່ງໃດກະໃຫ້ຕິດຕໍ່ທ່ານໝໍ. ຫຼັງຈາກນັ້ນເຮົາກະຈັບຄົນເຈັບໃຫ້ນອນຢູ່ທ່າທີ່ສະບາຍ ແລ້ວກະເປີດຜ້າກັນເນາະ ເປີດຜ້າກັນອອກ. ຫຼັງຈາກນັ້ນເຮົາກະມາຖອດມື ເຮົາກະມາລ້າງມືເນາະ ໄປຫາທີ່ຊອກເຊື້ອເນາະ. ແລ້ວເຮົາມາບັນທຶກເນາະ ບັນທຶກວ່າເຮົາໄດ້ສັກຢາຕອນ 1 ໂມງຂອງວັນທີ 8 ເດືອນ 7 2026 ເນາະ ສັກຢາປະຫຼາດ ວ່າຄົນເຈັບປົກກະຕິ ບໍ່ມີການແພ້ ຫຼືວ່າມີຄັນ ມີຕື່ນຂຶ້ນເນາະ. ວ່າວິທີການສັກຢາຂອງນ້ອງສຳເລັດພຽງເທົ່ານີ້. ຂໍຂອບໃຈ.